ສະບາຍດີເດີ ພໍ່ແມ່ພີ່ນ້ອງເດີ ສະບາຍດີເດີ. ດົນແລ້ວບໍ່ໄດ້ມາຫານ້ອງຫຼ້າເພິ່ນ. ສະບາຍດີ. ໂດຍ ມື້ນີ້ກໍພາຍຸເຂົ້າ ຢ່າ ເຮົາແພງໄວ້ໃຫ້ສາວໂບຄົນດຽວ. ວ້າ ໂທ້. ເປັນໃດລະ ມາມື້ນີ້ຮຽບຮ້ອຍ ພໍ່ແມ່ພີ່ນ້ອງ. ໂອ້ ຊິໄດ້ມາຢູ່ເຮືອນໃໝ່ແລ້ວ. ໂດຍ ກະມາພຸ້ນແຫຼະ ຕັ້ງແຕ່ມື້ມີສຽງພຸ້ນແຫຼະ ພໍ່ແມ່ພີ່ນ້ອງ ແລ້ວກະບໍ່ໄດ້ມາເລີຍ. ໂດຍ ບ້ານນີ້ມັນໜ້າກົວ ກົວ ກົວ. ເປັນແນວໃດ ອ້າຍບໍ່ໄດ້ມາກະຍັງໄດ້ຍິນຄືເກົ່າຢູ່ບໍ່? ບໍ່ໄດ້ຍິນເຮົາ ບໍ່ໄດ້ຍິນແລ້ວ. ໂດຍ ຄືວ່າມື້ນີ້ບ່າວຫວຽດ ເມຍບ່າວຫວຽດວ່າໄດ້ຍິນ ໄດ້ຍິນແບບໃດລະ? ຈັກ ເຫັນລາວເວົ້າວ່າຄືສຽງອັນ ແມ່ມາຖາມວ່າກິນເຂົ້າແລ້ວບໍ່ ອີ່ມແລ້ວບໍ່ນະ. ມາຖາມໃຜນະ? ຈັກລາວເລີຍ. ຮະ? ເຮົາກໍບໍ່ໄດ້ຍິນນຳລາວ ເຫັນແຕ່ລາວເວົ້າປະມານນີ້. ຖາມແບບໃດ? ຍັງມືນະ ຄືຂີ້ຍັງນີ້. ເອົາ ຢ້ານເຈົ້າແລ່ນໜີເຮົາເດ້ ຈັບເສື້ອໄວ້. ຖາມປະມານແບບໃດ? ໂອ້ ງົງເດ້ວ່າແທ້ເດ້. ໄດ້ຍິນອັນລາວເວົ້າວ່າ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່ ຫຼືວ່າຍັງ ຫຼືວ່າກິນອີ່ມແລ້ວບໍ່? ລາວເວົ້າຊີ້ນີ້ເດ້. ເຮົາກໍບໍ່ໄດ້ຍິນນຳລາວ ໄດ້ຍິນແຕ່ລາວເວົ້າ. ສຽງແມ່ນທາງອື່ນບໍ່ຈັກລະ. ລາວວ່າສຽງແມ່ເຮົາ. ແລ້ວແມ່ຈະມາບໍ່ລະ? ແມ່ເຮົາຕອນນັ້ນຍັງທັນໄດ້ມາ. ແມ່ຍັງບໍ່ໄດ້ມາ. ໂດຍ ເອີຍ ສຽງໃຜລະບາດນີ້? ສຽງຜູ້ຍິງຫຼືຜູ້ຊາຍ ແມ່ນພໍ່ຊ່າງບໍ່? ລາວເວົ້າວ່າສຽງຜູ້ຍິງລາວວ່າ. ຄືວ່າມື້ໜ້າອ້າຍກໍເຫັນແມ່ເຈົ້າເຮັດອະຫຍັງ ເຮັດພາເຂົ້າພານ້ຳມາຫຍັງຄັກແນ່ແມ່ນບໍ່? ເຮັດແລ້ວ ມື້ໜ້າເນາະ. ໂດຍ ມັນຍັງບໍ່ໄປຢູ່ບໍ່ເຮີ້ຍ? ແນວໃດພໍ່ຊ່າງ? ຮະ? ຄິດວ່າບໍ່ມີໃຊ່ດອກ ຂໍອະນຸຍາດເດີ ຢອກໆ ຜົມດຸ ສະບາຍດີເດີພໍ່ຊ່າງເດີ. ສະບາຍດີເດີ. ໂດຍ ໂອ້ ສົມຜົມ ໂອ້ຍ ເວົ້າອີ່ຫຼີເວີຍ. ໂອ້ຍ ໃສ່ເບິ່ງດູນີ້ ແຕ່ວ່າ ວ້າ ໂອ້ຍ ສົມຜົມ ຢູ່ໃກ້ບໍ່ໄດ້ດອກ ຢູ່ໃກ້ຄົນມີຄວາມຮັກ ແນ່ ໂອ້ຍເນາະ ເວົ້າເປັນ ໂອ້ຍ ຢອກເກັ່ງແທ້. ຍາມບໍ່ດີດຂຶ້ນມາເບິ່ງໂທລະສັບ ຫວະ ໃຜນີ້ວະ? ໂອ້ຍ ເຫັນລູກຊາຍເດີ ດີແລ້ວ ດີໃຈນຳແຫຼະເນາະ. ຊິຊ່ອຍເທົ່າໃດ? ໂອ້ ຮະ? ຊ່ອຍສ່ຳມີແຫຼະເນາະ. ເທົ່າໃດ? ສ່ຳມີເທົ່າໃດ? ມີປາກໍເອົາປາ ມີໄກ່ກໍເອົາໄກ່ເອີຍ. ຄັນເວົ້າເລື່ອງເງິນນີ້ວ່າຍັງຍອມນີ້ ເຮັດວຽກກໍຍັງບໍ່ແລ້ວນີ້. ເຮັດວຽກແລ້ວໃຄແດ່. ໂອ້ ໄວເນາະ ຂະໜາດວ່າຝົນຕົກເດ້ນີ້ ພໍ່ແມ່ພີ່ນ້ອງ ລາວເຮັດວຽກແຂ່ງກັບຝົນເລີຍ. ເພາະວ່າຊ່ວງນີ້ກະ ການເຮັດວຽກເຮົາກໍມັນຄ່ອນຂ້າງວ່າຍາກ ເພາະວ່າລາວໂບກເດ້ ມັນຝົນຕົກມາ ມັນຍ້ວຍເນາະ ມັນຍານແຫ້ງ. ເພາະວ່າຕົກແຮງໆກໍຍ້ວຍແລ້ວແມ່ນບໍ່? ເພາະວ່າໂບກເດ້ ໂບກທາງນອກອີກ. ແຕ່ວ່າທາງດ້ານໃນນີ້ຖືວ່າແລ້ວເບິດແລ້ວ ສຳລັບເຮືອນນ້ອງຫຼ້າເພິ່ນ. ດຽວຈັກໜ່ອຍຈຶ່ງຊິອັບເດດໃຫ້ປ້າລຸງເບິ່ງນຳກັນເດີບາດໜຶ່ງ. ດຽວລົມໆເພິ່ນກ່ອນ ບໍ່ໄດ້ເຫັນກັນດົນແລ້ວ. ເອີ ຈະລືມແລ້ວ ໄປເບິ່ງເຫັນແຕ່ໃນໂທລະສັບຢູ່. ເປັນຈັ່ງໃດທີ່ມາທີ່ໄປເລື່ອງຄວາມມັກຄວາມຮັກ ຄືວ່າແທ້ ເຈົ້າ ສະບາຍດີ. ຊ່ອງບາວບີ້ ໂອ້ ຄວາມມັກ ຄວາມຮັກລາວ ນີ້ແຫຼະ ຄວາມມັກ ຄວາມຮັກ ມາຫຼິ້ນກຸ້ມຄືກະທຸ່ມງຸມຫົວບໍ່? ຂ້ອຍວ່າ ບໍ່ຫຍັບບໍ່ໜີ ບໍ່ຫີບໍ່ຫ່າງບໍ່? ວ່າໄປຫ່າງໆດີກວ່າ. ນີ້ລະ ຝົນຕົກ ຝົນຕົກ ຝົນຕົກ. ເອີຍເນາະ ກໍຢາກມາຫາຢູ່. ຝົນຕົກ ຝົນຕົກ. ດີໃຈນຳຢູ່. ມັນຄືແບບນີ້ ມັນລິນນີ້ນະ ເຮົາກໍການໄປການມາມັນກໍຍາກແດ່ຫັ້ນນະ. ເພາະວ່ານັ້ນ ແມ່ນ ມັນໄກເດ້ ໄກແຮງເດ້. ພໍຝົນຕົກມາກໍຍັງລຳບາກ ຄືບໍ່ຊ່າງບາງມື້ ຖ້າຝົນຕົກມານີ້ກໍຍາກໆເດ້. ກໍລໍຖ້າຝົນມັນໜັກຫຼາຍກໍບໍ່ໄດ້ມາ. ຄັນຖ້າມັນຍິໆສ່ຳນີ້ກໍພໍມາໄດ້ກໍມາ. ແມ່ນແຫຼະ ອັນນີ້ກໍຕອນເຊົ້າກໍແຮງເດ້ ແຕ່ວ່າມັນຫາກໍມາຄ່ອຍຕອນນີ້ນີ້. ຕອນເຊົ້ານີ້ແຮງເຕີບ. ເຊົ້ານີ້ໜັກຢູ່ທາງເຂດທາງພໍ່ຢູ່ລົງໄປພຸ້ນ. ເຮົາ ໂອ້ ຢູ່ເຊໂນແຮງ ແຮງເລີຍແຫຼະ. ເມັດບັກໃຫຍ່ໆໜຶ່ງ. ເຈົ້າກໍມາຄູ່ມື້ບໍ່ ຫຼືວ່າຝົນຕົກກໍເຊົາ? ກະມື້ແຮງກວ່າໝູ່ຫັ້ນລະ ໄດ້ໂຈະ. ບາງຊ່ວງກະ ພາຍຸເນາະ. ແມ່ນໆ ຊ່ວງຂາດອີ່ຫຼີນີ້ແມ່ນໄລ່ລວມແມ່ນເປັນ 3 ມື້ແຫຼະ. ໂດຍ ຂາດມີເຫດຜົນຝົນຕົກຫັ້ນລະ. ແຕ່ກໍໄວເດ້ ໄວ ໄວ. ແມ່ນ ເພາະວ່າລາວເຮັດແຂ່ງກັບຄົນເດ້ ໂບກຫັ້ນນະ ມັນຍາກເຕີບໄດ໋ພໍ່ພີ່ນ້ອງ ເພາະວ່າມັນບໍ່ແຫ້ງເນາະ ອາກາດມັນຊື້ນຫັ້ນນະ ຝົນແບບມັນຕົກລິນເບິດມື້ເລີຍຫັ້ນນະ. ທາງໜ້າຝົນ. ມື້ໃດປິດຈອບນີ້? ກະວ່າມື້ອື່ນ ທັງມື້ນີ້ສ້າງກະເຈັບມື ສ້າງໃຫຍ່ສ້າງນ້ອຍ ເພາະວ່າປູນກິນມືຫຼາຍ ແລ້ວກໍເພິ່ນຄ່ອຍໆເຮັດໄປ. ໂດຍ ກະ ຍັງເຫຼືອແຕ່ຟາກນັ້ນແມ່ນບໍ່? ຟາກນັ້ນຊິແລ້ວແລ້ວ ປິດຈອບມື້ນີ້ ຫຼັງ ຢູ່ໃນທາງຫຼັງນີ້. ອັນນີ້ເດ້ ນີ້ໄດ້ແລ້ວບໍ່? ຍັງ ຍັງ. ໜ້ານີ້ແຫຼະ ໜ້າຝົນ ເດ້ ໄປພີ່ນ້ອງ ປະມານນີ້ແຫຼະ. ຍັງເຫຼືອຝານີ້ ແລ້ວກະທາງດ້ານໃນນີ້ແມ່ນລາວໂບກແລ້ວເບິດແລ້ວ. ແມ່ນ. າງດ້ານໃນນີ້ໂບກແລ້ວເບິດແລ້ວ. ທາງໃດຕໍ່ບັດນີ້ແລ້ວເລີຍ? ໂອ້ ກະເບິ່ງໄປນີ້ແຫຼະ. ບໍ່ມີວຽກກະຢູ່ໃນເຮືອນໃນຊານນີ້ແຫຼະ. ກອກແກກ ໃຊ່ ຄືວ່າໄດ້ຍິນສຽງ ສຽງແບບໃດນະ ເຮົາມາຕົກໃຈເດ້. ກະເພາະວ່າຢູ່ໃນທາງເນາະ. ມີແມ່ນ້ອງອູນ້ອງອີໄປຫາໜໍ່ໄມ້ແຕ່ເຊົ້າ. ໂດຍ ເຂົາເຈົ້າກະຮ້ອງໃສ່ວ່າ ເປັນຫຍັງບໍ່ຊ່າງ? ກະນັ້ນນະ ກໍຖາມວ່າໄປໃສ? ໄປຫາໜໍ່ໄມ້ ລາວວ່າ ຄິດວ່າ ຄິດລາວກາຍເມືອ ຢ້ານວ່າລາວຍ່າງກາຍເມືອ ແລ້ວຮ້ອງໃສ່ພໍ່ຊ່າງວ່າ ຢ້ານວ່າກິນເຂົ້າກັບຫຍັງຫັ້ນນະ ຄວາມໝາຍຫັ້ນນະ. ພໍ່ຊ່າງໄດ້ຍິນ ບັດນັ້ນລະ ກິນເຂົ້າແລ້ວບໍ່ພໍ່ຊ່າງ? ຄືວ່າແນວນັ້ນລະ ສຽງກໍສຽງຜູ້ຍິງ. ແລ້ວເປັນສຽງໃຜລະບາດນີ້? ສຽງຜູ້ຍິງ ຄິດວ່າ ສຽງແມ່ນ້ອງອູນ້ອງອີຕິ? ບໍ່ ກະ ມັນກະຄຸ້ນໆໜ້ອຍໜຶ່ງ ເພາະວ່າ ໂອ້ ສຽງຢາກເປັນສຽງໜຸ່ມໆ ຕົກໃຈເດ້ ເວົ້າໄປຕາບໍ່ກ້າມາແຖວນີ້. ມາ ຄົນດຽວຊິໄປກ້າມາຢູ່ບໍ່? ໄດ້ຢູ່ ເພາະວ່າຂອງຜູ້ນະ ເມຍບ່າວຫຍັງ ບ່າວຫວຽດບໍ່? ໂດຍ ຜູ້ນັ້ນປິ່ນໜ້າໃສ່ ປິ່ນໜ້າມາທາງຂ້ອຍນີ້ ແນມມາທາງພີ້ກໍບໍ່ເຫັນບາດຫັ້ນນະ. ໂດຍ ຄິດວ່າເຂົາຮ້ອງໃສ່ ເຈົ້າຂອງວ່າ ລາວວ່າ ໂອ້ ເຈົ້າໄດ້ຍິນບໍ່ພໍ່ຊ່າງ ສຽງເຂົາຮ້ອງຜູ້ຍິງ? ບໍ່ ຂ້ອຍວ່າ ກໍຂ້ອຍບໍ່ໄດ້ເວົ້າໃດ ຂ້ອຍກໍເຊີຍຢູ່ ບໍ່ໄດ້ຍິນ ຂ້ອຍວ່າ ເຂົາຈີ້ຈໍ້ ບໍ່ລີຖາມລີ ຈັ່ງວ່າຂ້ອຍໄດ້ຍິນ ແຕ່ມັນຢ້ານເຂົາຢູ່ທາງຫັ້ນນະ ຢ້ານເຂົາຮ້ອງຢອກຮ້ອງ ມັນຫຼາຍສຽງເນາະ. ບໍ່ມີຫຍັງດອກ ພໍ່ແມ່ພີ່ນ້ອງເອີຍ. ມີແຕ່ເຂົາຍ່າງກາຍຖອກກາຍທາງ ແມ່ນລະ ສຽງມັນສະທ້ອນມາຫັ້ນນະ ເຂົາຖາມຫັ້ນນະ ກໍໄດ້ ບໍ່ເປັນຫຍັງ. ນີ້ກໍບໍ່ຮູ້ເນາະ ແຕ່ວ່າເພິ່ນກໍ ຖ່າຍຄລິບຢູ່ ບໍ່ໄດ້ເຂົ້າຄລິບເພິ່ນ ບໍ່ຄືມື້ນັ້ນເນາະ. ແຕ່ວ່າມື້ນັ້ນນະໄດ້ຍິນອີ່ຫຼີເດ້ມື້ນະ ໄດ້ຍິນໃນຄລິບແບບຄັກເລີຍຫັ້ນນະ. ເວົ້າແລ້ວມັນກະກະທົບນຳເຂົາ ແຕ່ເຂົາກໍຢູ່ໄກເຮືອນກໍຍັງເຂົາຫັ້ນນະ ໄດ້ຍິນ ແທ້ຈິງກໍຢູ່ໃນເຮືອນ ບໍ່ແມ່ນດອກ ຢູ່ຂ້າງອື່ນພຸ້ນແລ້ວ ຂ້າງນອກ ເປັນສອດເຂົ້າມາຊື່ໆ ມັນກະບໍ່ເປັນຜົນຮ້າຍແຮງດອກ. ໂດຍ ແລ້ວ ພໍແຕ່ວ່າໄດ້ຍິນສຽງແບບເພີນໆ ເຮົາບໍ່ຖືສາກັບເພິ່ນ ເພິ່ນຢູ່ສ່ວນດີ. ໂດຍ ດີແລ້ວ ເຮົາມາຢູ່ໃນນີ້ກໍຢ້ານເປັນຫ່ວງເປັນໃຍ ຢ້ານພໍ່ຊ່າງບໍ່ໄດ້ກິນ ຄົນນັ້ນຄົນນີ້ບໍ່ໄດ້ກິນເຂົ້າກິນນ້ຳ ເພິ່ນກໍຮ້ອງຖາມ ໄປຫາມາແວ່ກໍບໍ່ເປັນຫຍັງດອກ. ແລ້ວປູນນີ້ບໍ່ ຫຼືຊິຢາ? ກະເບິດປູນນີ້ ເຮັດໂຕຫຼັງພຸ້ນແຫຼະ. ໂອເຄ ໂອເຄ ດຽວໃຫ້ພໍ່ຊ່າງເຮັດວຽກກ່ອນ ພີ່ນ້ອງ. ໂດຍ ພໍດີ ຂອບໃຈເດີ. ໂດຍ ໂດຍ ມາທາງນີ້ກ່ອນ ຄົນດຸຄົນເນົ່າ ດຽວມາອັບເດດກ່ອນເດີ ອັບເດດກ່ອນໜ້ອຍໜຶ່ງ. ສຳລັບຫ້ອງທາງດ້ານໃນແມ່ນໂບກຮຽບຮ້ອຍແລ້ວ ພໍ່ພີ່ນ້ອງ ແລ້ວທຸກດ້ານແລ້ວ ຍັງເຫຼືອແຕ່ທາງດ້ານນອກເດີ. ຕອນນີ້ນ້ອງຫຼ້າເພິ່ນກຳລັງຊິຕົ້ມໝີ່ຢູ່. ໝີ່ຫຍັງເອີຍ? ໝີ່ ຫຶ? ໝີ່ ເອົາເບິດນີ້ເລີຍບໍ່? ຕົ້ມສາມຫໍ່ບໍ່? ເອົາເບິດເລີຍ ເອົາເບິດເລີຍ ອ້າຍກໍຫິວຢູ່. ເອົາເບິດເລີຍກໍໄດ້ ຫຼາຍຄົນກິນຊ່ອຍກັນ. ໄປ ມາ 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 ໃສ່ນ້ຳເດ້ລະ. ຮະ? ນ້ຳເດ້. ຄືຊິຫິວແຮງເນາະ ເຮີ້ຍເນາະ. ແກະລົງ ແກະລົງລະ. ຕົ້ມໝີ່ກ່ອນ ພໍ່ພີ່ນ້ອງ. ໂດຍ ບໍ່ຮ້ອງນະ ເນາະ ບໍ່ຮ້ອງ ບໍ່ຮ້ອງ ຮ້ອງ ຮ້ອງ ບໍ່ຮ້ອງນະ. ຕົ້ມໝີ່ສຸກກ່ອນ ຈັ່ງຊິບໍ່ອີ່ມເນາະ. ຕົ້ມໝີ່ສຸກກ່ອນແລ້ວຊິຮ້ອງດອກ. ຕົ້ມໝີ່ ໂອ້ ຄັກແທ້ ບັນຍາກາດແບບນີ້. ເອີ ມັນຄືເປັນໝີ່ໂຕໃດວະ? ຄືເປັນສີນີ້ເນາະ. ເອົາໂຕນີ້ບໍ່? ແມ່ນ. ຝົນຕົກມື້ນີ້ຊີ້ນດາດເດ້ເນາະ. ແນ່ ໂຕກໍຢາກບໍ່? ຢາກ. ຄັກແຫຼະ ຕົ້ມໝີ່ກໍຄັກຄືກັນ. ບ້ານເຮົາມັນກໍສ່ຳບ້ານເຮົານີ້ແຫຼະ. ເຈັບເດ້ວະ. ຈັກຫໍ່ນີ້ລະ? ຫ້າ ຫ້າຫໍ່. ມີ ບໍ່ມີ. ແນ່ ຍັງອີກ ກຳລັງມາແຮງ. ຍັງອີກເອີຍ ຮູ້ອີກໂຕກະ. ວ້າ ເບິ່ງທຸກມື້ເນາະ. ວ່າແທ້ ແທ້. ຄລິບລ່າສຸດໄດ້ຄລິບແລ້ວ ຄລິບອັນອ້າຍໄປແລກໆ ອັນຄລິບຫຍັງກໍ ເຮົາກໍລືມແລ້ວ. ຄລິບຫຍັງ? ເຮົາກໍລືມແລ້ວ ຈັກໄປແລ້ວກໍໄປມອບເງິນໃຫ້ໃຜກໍເຮົາກໍລືມແລ້ວ. ແມ່ນບໍ່? ເຮົາກໍລືມແລ້ວ. ໄປມອບເງິນໃຫ້ໃຜ? ເຮົາຈະລືມແລ້ວນະ. ຕົ້ມໝີ່ ພໍ່ພີ່ນ້ອງ. ເອົາລົງບໍ່? ອັນເອົາໃດລົງ? ເອົາລົງເລີຍລະ. ອ້າຍວ່ານ້ຳຢາກນ້ອຍ ອ້າຍວ່າ. ພໍດີ. ພໍໝີ່ຫຼາຍຫໍ່ເດ້ລະ. ແລ້ວກິນນ້ຳ ສົດນ້ຳນີ້ຄັກເດ້. ເອົາມາຕື່ມອີກໄປ. ນີ້ເດີ. ເຈົ້າຊິເອົາໃສ່ຢູ່ນອກຢູ່ໃດ? ອັນໃດ? ນ້ຳຢູ່ນອກບໍ່? ໄມ້ໃນຄໍເຈົ້າໄປໂລດ. ມາ. ໂອ້ ສີຂຽວກໍມີເວີຍ. ໃສ່ເລີຍບໍ່? ໃສ່ເລີຍ ໃສ່ເລີຍ. ພໍ ໃສ່ໂລດ ໃສ່ໂລດ. ໂອເຄ ຄວາມໄດ້ສົດນ້ຳນີ້ມັນແຊບເລີຍລະ. ກິນຢູ່ໃສເຮົາລະບັດ? ກິນຢູ່ນີ້ແຫຼະ ມັນຈະຄັກ. ນັ່ງນີ້ໄດ້ບໍ່? ມັນຈະຄັກເດ້ ມັນຈະໄດ້ບັນຍາກາດເຢັນໆ. ຈ້ອຍກັນແລ້ວ ແລ້ວເຮືອນນ້ອງຫຼາເພິ່ນນີ້ກໍ ພໍ່ພີ່ນ້ອງ ຜູ້ແລບັດອອກພັນສາ ຜູ້ແລມາຢູ່ເນາະ ຂຶ້ນເຮືອນ. ມີຄົນຊິມາຢູ່ນຳຫຼືບໍ່? ບໍ່ມີ. ຫື? ບໍ່ມີ. ບ່າວນິວບໍ່ໄດ້ມາຫາບໍ່? ເພິ່ນຂຶ້ນເຊໂປນຕິ. ມາແວ່ຢູ່ບໍ່? ມື້ເພິ່ນຊິໄປເພິ່ນກໍມາແວ່ຢູ່. ໂອ້ ມາຄອບຢູ່ເນາະ. ເພິ່ນກໍມາຄອບຢູ່. ເພິ່ນວ່າເພິ່ນຊິໄປຈັກມື້ນະ? ເພິ່ນວ່າໄປສອງສາມມື້ເພິ່ນວ່າ. ໄປສອງສາມມື້. ໂດຍ. ນີ້ໄຟໄໝ້ຍັງບໍ່ເຊົາ. ຄອບຢູ່ເນາະ. ໂດຍ ເພິ່ນກໍຄອບຢູ່. ຝົນຕົກເບິດມື້ເລີຍພໍ່ພີ່ນ້ອງ. ຕາຂີ້ຄ້ານ ເຮົາຈະບໍ່ໄດ້ຍ່າງສອງມື້ສາມມື້. ບໍ່ຂຽວມັນກໍຢ່າລະ. ໄດ້ແລ້ວ ໄດ້ແລ້ວ ມັນຊິສຸກແລ້ວ ຂີ້ຝຸ່ນມັນເຂົ້າໝໍ້ ແລ້ວມັນຄືບໍ່ໄດ້ຫຼາຍປານໃດເນາະ. ຫ້າຫໍ່ເອີຍ ຕົ້ມອີກຈັກໜ້ອຍກໍໂອເຄແລ້ວນີ້. ໂອ້ຍ ຝົນນີ້ເນາະ ຈັກມື້ໃດມັນຊິເຊົາ. ເຈົ້າຍ່າງອອກມາບໍ່? ຄືບໍ່ເຫັນລົດເຈົ້າ. ຍ່າງສອງສາມມື້. ຍ່າງອອກມາເລີຍ. ຝົນຕົກຄູ່ມື້ ຄູ່ມື້ ທາງມັນເປື້ອນເດ້ ເຮົາກໍຂີ່ລົດບໍ່ແຂງປານໃດນະ. ທາງມັນເປື້ອນ. ໃຜແດ່ມາຫາ? ຖ້າບ່າວວຽດ. ບ່າວວຽດ. ໂດຍ ລາວມາຄູ່ມື້ບໍ່? ບໍ່ ຫາກໍມາມື້ນີ້. ຫາກໍມາມື້ນີ້. ໂດຍ. ບ່າວຕ້າໄດ້ມາຄູ່ມື້ບໍ່? ບໍ່ ຫາກໍມາມື້ວານນີ້ ເພິ່ນກໍຄາວຽກຄາງານ. ໂດຍ ເພິ່ນກະ ອ້າຍເພິ່ນຫາກໍເສຍບໍ່? ໂດຍ ພີ່ອ້າຍບໍ່? ພີ່ອ້າຍ ພີ່ອ້າຍ. ປົງເລີຍບໍ່? ຈັກໜ້ອຍກ່ອນກໍໄດ້ ເສັ້ນໂຕໃຫຍ່ມັນຍັງບໍ່ອັນນັ້ນຊ້ຳ. ຕົ້ມໝີ່ ຕົ້ມໝີ່ ພໍ່ພີ່ນ້ອງ ສຸກສ່ຳນີ້ ບັນຍາກາດຝົນຕົກລິນ. ເຮືອນກໍຊິແລ້ວແລ້ວ ຊິໄດ້ວ່າ ອຸ້ຍ ຄວັນ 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 ໄໝ້ໄດ້ນີ້ລະ. ມັນໄໝ້. ເລື່ອງลี้ລັບວ່າໜ້ອຍ. ຕາຢ້ານລີ້ເຮືອນເຈົ້ານີ້ເນາະ. ບໍ່ແມ່ນດອກ ອ້າຍວ່າ ມັນເປັນສຽງອີ່ຫຍັງທຳມະດາຊື່ ຕາຢ້ານ. ໂດຍ ເຮັດຄືວ່າມື້ນັ້ນກໍເຮັດອີ່ຫຍັງຮຽບຮ້ອຍແມ່ນບໍ່? ແມ່ນ. ຍ້າຍເພິ່ນແລ້ວເນາະ. ໂດຍ. ປົງເລີຍເນາະ. ປົງເລີຍກໍໄດ້ລະ. ກິນຢູ່ໃສລະບັດນີ້? ນີ້ ກິນຢູ່ນີ້ນະ ນັ່ງກິນຢູ່ນີ້. ນັ່ງຕຽງກໍໄດ້ ມັນຈຶ່ງອັນນະ. ເອົາຕຽງນະລົງມາບໍ່? ມັນຊິຄັກບໍ່? ກິນຕຽງ. ມາເດີພໍ່ຊ່າງ ພໍ່ຊ່າງ ກິນເຂົ້າເດີ. ມາເດີ ມາເດີ. ນັ່ງແຄ່ນີ້ ນັ່ງນີ້ແຫຼະ ໄດ້ແລ້ວ. ໂອ້ ໄດ້ປີ້ງໄກ່. ຄັນວ່າແມ່ນໂບເດ້? ຫື? ຄັນໂບບໍ່? ນັ່ງໃນໃຈເຈົ້າໄດ້ບໍ່? ພໍກັນເນາະ. ໂອ້ ອັນນີ້ໄວ້ໃຫ້ພໍ່ຊ່າງຕິບໍ່? ພໍ່ຊ່າງບໍ່? ໄວ້ຊ່າງຊະໄປ. ໂດຍ. ມາກິນແລ້ວ. ໂອ້ ບໍ່ໄດ້ເນາະບິ. ມັນຮັກດຽວໃຈດຽວ. ບໍ່ຈອບ ບໍ່ຈອບ ພຸ້ນກໍໄດ້. ດຽວເຈົ້າມານັ່ງພີ້. ໄດ້ແລ້ວ. ນີ້ ມຸມນີ້ເຫັນແລ້ວເນາະ. ມັນບໍ່ກະທົບແສງເດ້ ມາທາງນີ້. ໄດ້ແລ້ວ. ໂດຍ. ເຮັດຫຍັງເຮີ້ຍນີ້? ຫື? ໂອ້ຍ ສາຍບາດນີ້. ສາຍ. ປ່ຽນກັນບໍ່? ປ່ຽນກັນບໍ່? ເອີຍ ຖ້າສາມບໍ່ໄດ້ ປ່ຽນ ປ່ຽນ ໃຫ້ 23 ໂຕເປັນເສັ້ນນະໄດ໋. ໜ່ວຍສີຂາວແລ້ວເນາະ ປ່ຽນກັບໜ່ວຍສີຂາວ. ອ່ະ ມີຢູ່ສີຂາວກະ ສີຂາວນີ້ເປັນເສັ້ນຢູ່ ໂຕເປັນເສັ້ນແລ້ວສີຂາວ. ປ້ອນໜ້ອຍໄດ້ບໍ່ນີ້? ບໍ່ໄດ້ແຫຼະ ປ້ອນໄດ້ແຕ່ໂບຄົນດຽວໄດ໋. ເອີ. ປານນັ້ນບໍ່ ຮ້ອງມາແມ່ພໍ່ຊ່າງນະ. ພໍ່ຊ່າງ ກິນເຂົ້າເດີ ພໍ່ຊ່າງເດີ ມາເດີຊ່າງຫຼວງ. ຊ່າງຫຍັງເກາະ? ຊ່າງຫຍັງເກາະ? ຊ່າງຫຼວງ ຊ່າງຫຼວງ ພໍ່ຊ່າງຫຼວງ ຊື່ລາວຫຼວງ ພໍ່ຊ່າງຫຼວງບໍ? ຊ່າງຫຼວງ ລ້ຽງໄກ່ກໍມີນ້ອຍ. ແມ່ນ ເອີ ໄກ່ມາແຕ່ເຮືອນ ກິນໄກ່ເຊໂນ ຮູ້ຮອດແຕ່ມື້ໃດ ມື້ວັນເກີດຂ້ອຍ. ໄດ້ຢູ່ເວີຍ ເອົາເວບມາໃໝ່ເດ້ ເປັນຫຍັງ? ເອີ ໄປ ໄດ້ແລ້ວ ເວບມາແລ້ວໃດ ມັນເຢັນແລ້ວບາດນີ້ ມີເຫຼັກຄີບບໍ່ແຫຼະ? ເປີດເພງເດີ ບໍ່ມີ ບໍ່ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ ເຫັນບໍ່ ຂະໜາດເຮົາໃສ່ນ້ຳຫຼາຍເດ້ໜ້ອຍ ມັນສົດນ້ຳມັນຄັກ ເຂົ້າກັບມຶງ ກິນເຂົ້າເດີ ພໍ່ແມ່ພີ່ນ້ອງເດີ ນີ້ຫໍ່ເຂົ້າຮະ ນີ້ຫໍ່ເຂົ້າ ອັນນີ້ຄຳດຽວຄັບ ນ້ອຍໄກ່ນະ ເຮົາມີທີ່ສູ່ຄົນນ້ອງ ກິນຄາເຕົາເລີຍບໍ່? ບໍ່ມີໄມ້ຖີບນະ ຮະ? ບໍ່ມີໄມ້ຖີບ ມັນເປັນຫຍັງ? ໄປປີ້ງເທົ່າໃດ? ເອົາ ອຸ່ນນະ ອຸ່ນໆ ກິນໄກ່ເຊໂນບໍ່ນີ້? ເອົາ ເຂົ້າ ໂອ້ຍ ດີບໍ່ວ່າດີ ກິນກັບຂີ້ເຖົ້າບໍ່? ຜັກອະ ເຮັດໄປນັ້ນເລີຍ ເຂົ້າເດີ ບໍ່ແຮງເນາະ ບໍ່ແຮງ ບໍ່ມີເລີຍ ໄດ້ຢູ່ຫ້ອງນັ້ນໄດ້ຢູ່ ມາ ມາຕັ້ງມາຢູ່ ຈັກນາທີ? ໄດ້ 5-6 ນາທີເລີຍເຫລອ? ບໍ່ ຈະໂຫຼດຕອນແລກ 30 ບໍ່? ມາຢູ່ ມັນຕົກທາງໃດກໍແບບນີ້ ເຈົ້າມີໃຈໃຫ້ໂບຢູ່ບໍ່? ຫັ້ນແຫຼະ ໄອ້ຄືບໍ່ປາກນະ. ດຽວບໍ່ຫຼິ້ນນະ ເຮົາໝູ່ບໍ່ວ່ານຳເຮົານີ້ ຕອນແລງກ່ອນ ເກັບຄາລົມໄວ້ກ່ອນ ເອົາຢູ່ນີ້ແລ້ວແຫຼະນີ້ ຈັກຢູ່ວ່ານ້ອຍໂບຄືໃຜ? ຮູ້ຢູ່ ເບິ່ງຄລິບທຸກມື້ ເບິ່ງຢູ່ ເຫັນລາວຢູ່ ໄດ້ກະຖາມຢູ່ ຖາມນ້ອຍຢູ່ ວ່າເພິ່ນວ່າແນວໃດຫັ້ນນະ. ຜ່ານບໍ່? ຜ່ານ ຜ່ານ ເຈ້ນ້ອຍວ່າຜ່ານ ບໍ່ລະ ບໍ່ມີເລີຍ ມີແຕ່ກິນເລີຍ ໃນຫ້ອງນັ້ນມີ ອຸ້ຍ ຈີບນ້ອຍ ມັນກໍຈີບນ້ອຍ ກໍຄືຢູ່ໄດ໋ເນາະ ໂບບີ ບີໂບ ແມ່ນບໍ່? ນິ້ວໜ້ອຍ ບໍ່ ຈີບໜ້ອຍເຈົ້ານະ ໂອ້ ບໍ່ໄດ້ ຂ້ອຍຮັກດຽວໃຈດຽວເນາະ ເຮັດໃຫ້ລາງວັນເດ້ ມັນງອກເລີຍ ເຮົາເຫັນອັນນີ້ ອັນໄປນັ່ງກອດເຂົານະ ເຫັນສາວໂບໄປງໍ້ນະ ວ້າວ ມາເບິ່ງໄດ໋ ມາເບິ່ງຄລິບລາວໄດ໋ ວ່າ ເບິ່ງແລ້ວເປັນແນວໃດລະ? ເປັນແນວໃດເບິ່ງນະ? ຊອບແລ້ວເນາະ ຫຶ? ເບິ່ງແລ້ວອິດສາບໍ່? ບໍ່ ເບິ່ງແລ້ວອິດສາ ອິດສາເພິ່ນມີຄູ່ເດ້ ເອີເນາະ ເຮົາ ມີຄູ່ບໍ່? ງໍ້ເດ້ ເຈົ້າເຄີຍງໍ້ບໍ່ລະ? ເຈົ້າເຄີຍງໍ້ແຟນບໍ່? ບໍ່ ບໍ່ເຄີຍບໍ່? ບໍ່ ເຄີຍໄດ້ເຂົາງໍ້ບໍ່? ຖືເສື້ອກັນຝົນມາຢູ່ບໍ່? ຍ່າງມາ ບໍ່ເຊະ ຄັນຈ້ອງ ໂດຍ ໄປຢູ່ດອກ ມັນກໍບໍ່ໄດ້ແຮງປານໃດເດ້ ເອົາເລີຍ ເອົາເລີຍ ແລ້ວບໍ່ໄດ້ຕີດຳນາ ແລ້ວ ແລ້ວ ມີດຳຊ່ອຍບໍ່? ໄດ້ຢູ່ໃດ໋ ໄຖນາໄດ້ຢູ່ ໄຖນາ ດຳນາຢ້ານລາວບໍ່ໄດ້ກິນເຂົ້າ. ເປັນຈັ່ງໃດ? ກໍບ່າວລີດຳຍັງເປັນ. ໂອ້ເນາະ ຍັງຂຽວ ລາວລະມືອາຊີບເວີຍ ຍັງຂຽວຢູ່. ອ້າຍຄົນຊາວນາ ຜ່າກ້າຜ່າຝົນມາຮ່ວມງານນີ້ໂນນນ້ອງຫຼ້າ ພູດແລ້ວບໍ່ຢາກຈະໂມ້. ທຳໄມອ້າຍ? ທຳໄມອ້າຍ? ໂອ້ຍ ໂອ້ຍ ມາອີກແລ້ວນີ້ນະ. ຂອງແທ້ເດ້ໂຕນີ້. ບ່າວລີມາເພິ່ນບໍ່ກ້າຫຼອກອະ. ລາວແພງເນາະ ດຽວຈະມີຂອງພັງບໍ່? ເຮັດເຮືອນໃຫ້ລາວຢູ່ເດ້. ເອົາດີໆໜ້ອຍ ເຮັດໃຫ້ໃຜກັນແທ້ວະ. ເບັງບໍ່? ໂອ້ ເບັງເດ້. ບອກວ່າ ເນາະ ເນາະ ວ່າແລ້ວ ໄກ່ເຮັດໜ້າບໍ່ນະ? ກິນໄດ້ຢູ່ ຂອງກິນຈົນຊິເບິດແລ້ວ. ຄືຮ້ານນັ້ນໄດ້ນະ ໄປມັນເຫັນເຈ້ນ້ອຍນັ່ງຢູ່. ຟາມິລີບໍ່? ໂອ້ ຊື່ລາວ ຜູ້ລາວກໍເກັບປີ້ລົດແຕ່ກ່ອນນະ. ແມ່ນບໍ່? ຄືເລື່ອຍຢູ່ຮ້ານລາວນີ້ ແຕ່ໄດ້ເຫັນສາວນ້ອຍນັ່ງກິນຢູ່. ນັ່ງເຫັນຢູ່. ເປັນໃຫຍ່ໃຈດີ. ຝົນນີ້ຈັກມື້ໃດຊິເຊົາເນາະ? ເປັນທິດຜູ້ຈັກ ສອງສາມມື້ ເນາະ. ແຕ່ເພິ່ນເຊົາເຮືອນນາງນ້ອຍແລ້ວກ່ອນບໍ່ຈັກ. ເຮັດ ພໍ່ຊ່າງເຮັດຮອດໃສນະ? ຮອດຕິດກະໂຫຼຍັງບຸບໍ່? ເບິດລະ. ຕ້ອງໄດ້ຊື້ມາທາສີກ່ອນອັນດັບແລກ. ທາໄດ້ຢູ່ບໍ່ເນາະ? ຝົນຕົກ ຝົນຕົກ ໄດ້ຢູ່. ມັນກໍໃກ້ຊິເຊົາ ມັນດົນເຕີບແລ້ວເນາະ. ທາຈັ່ງໃດເນາະ? ຈ່າຍຄ່າຊ່າງນີ້ເລີ່ມຫຼ້າລອຍລົງ ລອຍລົງ ລອຍລົງແລ້ວນີ້. ເລີ່ມກະ ລອຍລົງແລ້ວບໍ່? ກະໂຫຼກະເຮົາກໍເບິ່ງກ່ອນ. ພໍບໍ່ເນາະ? ກະໂຫຼຈັກຫ້ອງ ຈັກແປັດ ກະໂຫຼຫວຽດ ກະໂຫຼຈີນ ກະໂຫຼໄທ. ໂອ້ ຫວຽດກໍພໍແລ້ວ ເພື່ອນຂ້ອຍກໍກະໂຫຼຫວຽດ ເປັນ 10 ປາຍປີແລ້ວ ເຫຼືອມມາກຄືເກົ່າ. ແຖມຮອດເຮົາຖູເນາະ. ເປັນຫຍັງ? ມີແຕ່ຜ້າກັບກະໂຫຼຫວຽດ. ເປັນຫຍັງ? ເຈົ້າ ເພິ່ນກໍຍັງບໍ່ມີຕິ ຍັງບໍ່ທັນມີ. ເອົາຖູຫົວໄປຊະ. ເລື່ອງຈິງບໍ່? ເອີ ເອົາໄປ ໄປ ໄອ້ຫຼວງ. ມື້ໃດຊິເຊົານີ້ ວ່າໜ້ອຍ? ຮະ? ມື້ໃດຊິເຊົາ? ບໍ່ເຊົາດອກມື້ນີ້ ມື້ອື່ນກໍຍັງຕົກ. ມື້ໃດຊິເຊົາຮັກຄົນເກົ່າ? ມາເລີຍມາ. ທັນບໍ່ທັນ? ໂອ້ຍ ເອີ ມຶງຊິມາໃໝ່ໄດ້ວ່າ ຄົນເຮົາມັນກໍມີມຸກແດ່ແຫຼະເນາະ ເຮົາລົງໄທນີ້ ຈະມີສີສັນເດ້. ຕັດໄມ້ຕັດຕອກຢູ່ບໍ່ດຽວນີ້? ມາໃສອີກ ຕັດໄມ້ຕັດຕອກ? ເອົາ ໄປຢູ່ບໍ່? ບໍ່ໄດ້ໄປຕັດໄມ້ມາເຮັດຮົ້ວເຮັດແຄບໍ່? ຍັງ ຍັງ ຍັງ. ໂອ້ຍເນາະ ຕັດເຂົ້າອອກແກ່ໃຈໄດ້ແລ້ວບໍ່? ແນ່ ບໍ່ໄດ້ ບໍ່ໄດ້ ຕ້ອງທຳໃຈ ທຳໃຈ. ເຮັດຄຳຄົມໃຫ້ລູກຊາຍບັດນີ້ ຊ້ອມໄວ້ບໍ່? ຕັດໄປ ຕັດໄປ ຕັດໄວ້ເລີຍ. ຕັດນິ້ວອອກແກ່ໃຈໄດ້ແລ້ວບໍ່? ຍັງ ຍັງໄດ້ເນາະ ຍັງ ຈັບບໍ່ໄດ້ແລ້ວນີ້ນະ. ແມ່ນບໍ່? ເຈົ້າເຮັດໃຫ້ລາວອົກຫັກເນາະ. ເຮັດຈັ່ງໃດ? ຜູ້ບ່າວຊວນ ຜູ້ບ່າວອັນບ້ານນັ້ນເກາະ ດົງໝາກຢາງບໍ່? ຕອນໃດ? ຮັກແທ້ແພ້ຄົນໃກ້ຊິດ. ໂອ້ຍ ຕີໝູ່ແລ້ວບໍ່? ຮະ? ຕີເຮົາແລ້ວບໍ່? ຮັກແທ້ແພ້ຄົນໃກ້ຊິດ. ຕີນ ຕີນ ໄປກິນຕີນນະ ກິນຕີນບໍ່ນະ? ຮະ? ຄິດພໍໄວ້ ບໍ່ ອີກຢ່າງນະ. ໂອ້ ມາຕີນແມ່ນບໍ່? ນີ້ນະ ກິນກາເຟບໍ່ ຫຼືຈະກິນເນື້ອເລີຍ? ໂອ້ ໝົດມື້ເດືອນຢູ່ເນາະ. ບໍ່ເທົ່າແລ້ວຂະໜາດ ນ້ຳທີ່ຖ້ວມຫຼາຍເນາະ. ແຖວນ້ຳພຸ້ນ ແຖວທ່າແຂກນ້ຳຖ້ວມ. ແຖວຄຸຍ ຄືຊິວ່າແລ້ວນ້ຳ ຄັກແລ້ວ. ເຈີແລ້ວລຸ້ນພ້ອມຕັ້ງແກະເຈີ ທາງໄປອະ ຂະໜາດການທາງນັ້ນກໍຍັງຊ່ວຍເອງເນາະ. ໝາທໍລະພີ. ກໍມີແຕ່ຄວາຍທໍລະພີ. ມັນໄປຮອດລູກ ເສຍສະຫຼະໃຫ້ລູກຕິ. ມາເຈົ້າບໍ່? ມາໃສ? ນີ້ມາຂຽງເດ້. ໄມ່ຄ່ອຍໄດ້ກິນເນາະ. ອັນໃດ? ຮະ? ກິນໂລດ. ໃສ່ຖົງນີ້ໃຫ້ມາເລີຍ. ໂອ້ ຂອບໃຈ ຂອບໃຈ. ເອົາ ຈະເອົາໃສ່ ເອົາ ເອົາ. ບໍ່ ຊິໃຫ້ເຂົ້າໃຫ້ມັນນີ້ນະ. ເດ້ ກໍເອົາເຂົ້າ ເອົາໃຫ້ມັນກິນກັບເຂົ້າເລີຍ. ກິນແລ້ວແມ່. ເອົາ ກິນກະດູກພີ້. ມາໃຫ້ມັນກິນເຂົ້າ. ອີ່ມແລ້ວ ເອົາ ໂອເຄເດີ ສຳລັບຄລິບນີ້ລ່ຳລາເລີຍເດີເນາະ ພໍ່ແມ່ພີ່ນ້ອງເດີ. ແລ້ວພົບພໍ້ກັນທີ່ຄລິບໃໝ່. ມາວັນນີ້ກໍເຮືອນນ້ອງຫຼ້າເພິ່ນກໍໃກ້ຊິແລ້ວແລ້ວ. ດຽວຖ້າຕິດຕາມເບິ່ງກັນອີກຕອນຕໍ່ໄປເນາະ. ໄປ ສະບາຍດີເດີ.